ເຮໂລ ສະບາຍດີທຸກຄົນ. ເມນູສົ່ງທ້າຍປີເກົ່າຂອງແມ່ແກ້ວມື້ນີ້ ກໍໄດ້ເມນູທີ່ແມ່ແກ້ວມັກຢູ່ມັກກິນນີ້ແຫຼະເນາະ, ນັ້ນກໍຄືເມນູກ່ຽວກັບໜໍ່ໄມ້. ແຕ່ສຳລັບໜໍ່ໄມ້ທີ່ແມ່ແກ້ວນຳມາເຮັດມື້ນີ້ເນາະ ກໍຈະພິເສດແດ່ໜ້ອຍໜຶ່ງ ເພາະວ່າເປັນໜໍ່ໄມ້ບົງຫວານທີ່ແມ່ແກ້ວປູກໄວ້ໜ້າບ້ານນີ້ແຫຼະ. ອອກມາໜໍ່ໃດ ປົ່ງມາໜໍ່ໃດກໍມີແຕ່ໜໍ່ຕຸ້ຍໆ ອວບໆ ສ່ຳແຂນພີ້ແຫຼະ. ຈະແມ່ນວ່າເປັນຕາສະອອນຄັກກະຫຍັງວະ, ເອົາໜໍ່ໃດກໍສຽງດັງໂກດໆ ຊະ. ເບິ່ງແມ ກະແນວວ່າບໍ່ໃຫ້ແມ່ແກ້ວເປັນຕາສະອອນຈັ່ງໃດໜໍ່ຫັ້ນນະ ຕຸ້ຍຕຸປຸຢູ່ຊະ. ຕາມດີເວລາທີ່ເຮົາຫັກມາໃໝ່ໆແບບນີ້ຫັ້ນນະ ບໍ່ວ່າຈະນຳໄປເຮັດເມນູໃດກໍຖືວ່າແຊບສຸດໆເລີຍ ກໍໜໍ່ໄມ້ບົງຫວານສຸມນີ້ນະ. ເພາະວ່າໜໍ່ສຸມນີ້ຫັ້ນນະ ມັນຈະມີຄວາມຫອມ ຄວາມຫວານ ຄວາມກອບສຸດໆເລີຍ. ແຖມຍັງປົ່ງຍັງເກີດໜໍ່ຫັ້ນນະຕະຫຼອດປີເລີຍ. ປູກໄວ້ກໍກຸ້ມຄ່າຢູ່. ເຫັນວ່າແລ້ວກໍໄດ້ ໜໍ່ບົງຫວານນີ້ກໍຖືວ່າເປັນອີກໜໍ່ໄມ້ຊະນິດໜຶ່ງທີ່ວ່າແມ່ແກ້ວຫັ້ນນະມັກກິນ. ດ້ວຍຄວາມທີ່ວ່າໂຕເອງມັກກິນເນາະ ກໍເລີຍວ່ານຳເອົາມາປູກໄວ້. ຕອນທີ່ເອົາມາປູກກໍບໍ່ຄິດບໍ່ຝັນໄດ໋ວ່າມັນຊິອອກໜໍ່ໃຫ້ເກັບໃຫ້ກິນຫຼາຍໆແບບນີ້ຕະຫຼອດປີຫັ້ນນະ. ຄັນຮູ້ວ່າມັນຊິອອກຫຼາຍແບບນີ້ ກໍຄືຊິນຳເອົາມາປູກໄວ້ຕັ້ງແຕ່ດົນລະ. ສຳລັບໜໍ່ບົງຫວານທີ່ແມ່ແກ້ວເກັບມາມື້ນີ້ເນາະ ກໍຄືແມ່ແກ້ວຈະນຳມາເຮັດໝົກ. ກ່ອນຈະນຳໄປເຮັດໝົກ ກໍຄືນຳໄປເຜົາໄຟໃຫ້ມັນຫອມໆກ່ອນ. ຫຼັງຈາກທີ່ເຜົາແລ້ວເນາະ ກໍນຳມາປອກມາສ້ອມເອົາເປືອກມັນອອກ. ຫຼັງຈາກທີ່ສ້ອມແລ້ວ ກໍຈະນຳໄປລ້າງນ້ຳ ທຳຄວາມສະອາດດີໆ ເພື່ອເອົາຮອຍໄໝ້ຮອຍດຳມັນອອກ. ຫຼັງຈາກທີ່ລ້າງນ້ຳສະອາດດີແລ້ວ ນຳເອົາມາເພື່ອຈະກຽມສ້ອຍ ໃຊ້ໄມ້ແຫຼມ ຫຼືວ່າສ້ອມກໍໄດ້ເນາະ ເພື່ອມາເປັນອຸປະກອນໃນການຂີດ. ກໍຈະຂີດຈະສ້ອຍໃຫ້ມັນເປັນເສັ້ນນ້ອຍໆ ແຫຼບໆ ດີໆ. ຖ້າຜູ້ໃດທີ່ບໍ່ມັກກິນແບບເສັ້ນນ້ອຍໆ ແຫຼບໆ ກໍເຮັດເປັນຕ່ອນໃຫຍ່ໆ ເສັ້ນໃຫຍ່ໆ ໄດ້ເນາະ. ອັນນີ້ກໍຂຶ້ນກັບຄວາມມັກຂອງແຕ່ລະຄົນ. ສ່ວນແມ່ແກ້ວແລ້ວແມ່ນມັກເສັ້ນນ້ອຍໆ ແຫຼບໆ ແມ່ແກ້ວນະ. ຫຼັງຈາກທີ່ສ້ອຍໜໍ່ແລ້ວແລ້ວ ກໍມາກຽມຕຳເຄື່ອງທີ່ຈະໃສ່. ສຳລັບເຄື່ອງທີ່ຈະຕຳໃສ່ເນາະ ກໍຈະມີເຂົ້າເບືອ, ຫົວຜັກບົ່ວ ແລ້ວກໍບັກເຜັດ. ຫຼັງຈາກທີ່ຕຳເຄື່ອງກະວ່າໄດ້ແລ້ວ ກໍຕາມດ້ວຍການໃສ່ນ້ຳຢານາງລົງໄປ. ໃສ່ບ່ວງຄົນໆແດ່ ເພື່ອໃຫ້ເຂົ້າເບືອມັນບໍ່ຈັບໂຕກັນເປັນກ້ອນ. ແລ້ວກໍນຳມາເທລົງໃສ່ໜໍ່ໄມ້ທີ່ເຮົາຂ້ຽນຕຽມໄວ້ຫັ້ນໄດ້ເລີຍ. ຕາມດ້ວຍການໃສ່ຊີ້ນໝູ ແລ້ວກໍປາແດກລົງໄປ. ໃສ່ເຄື່ອງປຸງລົດດ້ວຍເກືອກັບແປ້ງນົວລົງໄປນຳແດ່. ຫຼັງຈາກທີ່ໃສ່ເຄື່ອງລົງໄປໝົດແລ້ວ ກໍທຳການຄົນໆໄປຈົນກະວ່າໃຫ້ເຄື່ອງທຸກຢ່າງມັນເຂົ້າເນື້ອເຂົ້າໃນກັນດີໆແລ້ວ ຈຶ່ງຕາມດ້ວຍການໂຮຍຜັກຂະແຍງໃສ່ລົງໄປ. ຖ້າຜູ້ໃດມີຜັກຄະ ຫຼືວ່າຢາກໃສ່ເນາະ ກໍສາມາດໃສ່ຜັກຄະລົງໄປນຳໄດ້ ເພາະວ່າໃສ່ຜັກຄະລົງໄປມັນກໍແຮ່ງແຊບດີຫັ້ນແຫຼະ. ແຕ່ເສຍດາຍມື້ນີ້ຫັ້ນແມ່ແກ້ວບໍ່ມີເນາະ ກໍເລີຍບໍ່ໄດ້ໃສ່. ຫຼັງຈາກນັ້ນເນາະ ກໍຈະນຳມາຫໍ່. ສຳລັບໃນການຫໍ່ນີ້ກໍຂຶ້ນກັບຄວາມຖະໜັດຂອງແຕ່ລະຄົນເນາະ, ລຶ້ງຫໍ່ແບບໃດກໍສາມາດຫໍ່ແບບນັ້ນໄດ້ເລີຍ. ແຕ່ສຳລັບແມ່ແກ້ວແລ້ວ ຫໍ່ແຕ່ລະຄັ້ງແມ່ແກ້ວກໍຈະຫໍ່ຢູ່ສອງສາມແບບ. ຫໍ່ຂະໜາບແມ່ແກ້ວກໍຈະຫໍ່ແບບໜຶ່ງ ແລະ ເວລາຫໍ່ໝົກແມ່ແກ້ວກໍຈະຫໍ່ລັກສະນະແບບນີ້ຫັ້ນແຫຼະ ສ່ວນຫຼາຍນະ. ຫຼັງຈາກທີ່ຫໍ່ແລ້ວເນາະ ກໍຈະມາລຽນໃສ່ເຕົາເພື່ອຈະນຳໄປປີ້ງ. ເພາະວ່າໝົກໜໍ່ໄມ້ມື້ນີ້ແມ່ແກ້ວຈະເຮັດແບບປີ້ງໄຟເອົາ. ຖ້າຜູ້ໃດບໍ່ມີໄຟເນາະ ກໍສາມາດນຳໄປໜຶ້ງເອົາກໍໄດ້. ແຕ່ໃນສ່ວນຕົວຂອງແມ່ແກ້ວແລ້ວ ຈະມັກປີ້ງໄຟເອົາແບບນີ້ຫຼາຍກວ່າ. ເພາະຄິດວ່າເວລາເຮົານຳມາປີ້ງໄຟເອົາແບບນີ້ ມັນຈະມີຄວາມຫອມດີຫັ້ນນະ. ຫຼັງຈາກທີ່ປີ້ງໄຟໄປໄດ້ໄລຍະໜຶ່ງ ຕອນນີ້ໝົກກໍໜ້າຈະສຸກເປັນທີ່ຮຽບຮ້ອຍແລ້ວ. ແລະ ແມ່ແກ້ວຈະພາມາໄຂເບິ່ງທາງໃນນຳກັນວ່າເວລາສຸກມາແລ້ວ ສີສັນໜ້າຕາຊິເປັນຈັ່ງໃດ. ປາຕິໂຕ ວ່າແຕ່ເປີດໝົກອອກມາສົ່ງກິ່ນຫອມຫວນຊວນກິນຂະໜາດເລີຍທຸກຄົນ. ມາເດີທຸກຄົນ ມາຈົກເຂົ້າໜຽວຕຸ້ຍໝົກໜໍ່ໄມ້ ໜໍ່ບົງຫວານແຊບໆ ນຳແມ່ແກ້ວນຳກັນ. ຊິມີໃຜສົນໃຈມາກິນເມນູບ້ານໆແບບນີ້ນຳແມ່ແກ້ວຢູ່ບໍ່ເນາະ? ຖ້າມີໃຜສົນໃຈມາເດີ ຄົວແມ່ແກ້ວຍິນດີຕ້ອນຮັບສະເໝີ. ສຳລັບຄລິບວິດີໂອນີ້ຂໍຈົບພຽງເທົ່ານີ້ ແລ້ວພົບກັນໃນຄລິບໃໝ່. ກ່ອນໄປຂໍອວຍພອນໃຫ້ທຸກຄົນຈົ່ງໃຊ້ຊີວິດໃນແຕ່ລະວັນຢ່າງມີຄວາມສຸກ. ໄປກ່ອນເດີທຸກຄົນ. ບາຍບາຍ.